yesterday. ສະບາຍດີ, ຄລິບນີ້ຈະມາສອນວິທີການໃສ່ລະຫັດຜ່ານໃຫ້ກັບເອກະສານ Microsoft Word, ເຊິ່ງເຮົາຈະໃສ່ລະຫັດໃນກໍລະນີທີ່ເອກະສານເຮົາເປັນຄວາມລັບພິເສດ ຫຼື ຢາກຈະປ້ອງກັນເອກະສານຂອງເຮົາບໍ່ໃຫ້ຄົນອື່ນເປີດເຂົ້າໄປໄດ້, ກໍສາມາດໃຊ້ວິທີນີ້ໃນການໃສ່ລະຫັດຜ່ານກ່ອນເຂົ້າໃຊ້ງານເອກະສານ. ວິທີການເຮັດແມ່ນໃຫ້ເພື່ອນໆກົດໄປທີ່ File, ຈາກນັ້ນໃຫ້ເລືອກທີ່ Info ແລ້ວໃຫ້ມາກົດທີ່ Protect Document, ກົດໄປໜຶ່ງຄັ້ງ ແລ້ວໃຫ້ເລືອກຫົວຂໍ້ Encrypt with Password ເຂົ້າລະຫັດລັບຂອງເອກະສານ. ໂອເຄ, ຈາກນັ້ນ Microsoft Word ຈະໃຫ້ເຮົາສ້າງລະຫັດຜ່ານໃໝ່ຂຶ້ນມາ. ເພື່ອນໆສາມາດໃສ່ລະຫັດຜ່ານທີ່ເພື່ອນໆຕ້ອງການໄດ້ເລີຍ. ໂອເຄ. ໃສ່ລະຫັດຜ່ານແລ້ວກົດໂອເຄ. ຈາກນັ້ນຢືນຢັນລະຫັດຜ່ານອີກຄັ້ງ, ໃສ່ເໝືອນເດີມເລີຍ. ກົດໂອເຄ. ເຮົາກໍກົດເຊບໄດ້ເລີຍ. A little longer than a few minutes later. ຈາກນັ້ນເມື່ອມີຄົນເຂົ້າເອກະສານຂອງເຮົາ, ມັນຈະມີ pop up ໃຫ້ໃສ່ລະຫັດຜ່ານ. ຖ້າຄົນບໍ່ຮູ້ password ກໍຈະບໍ່ສາມາດເປີດເບິ່ງຂໍ້ມູນເອກະສານຂອງເຮົາໄດ້. ຖ້າຢາກເຂົ້າໄດ້, ເຮົາກໍຕ້ອງໃສ່ລະຫັດຜ່ານທີ່ຖືກຕ້ອງ. ພຽງເທົ່ານີ້, ເຮົາກໍຈະສາມາດເຂົ້າເອກະສານໄດ້ປົກກະຕິແລ້ວ. ສຳລັບວິທີການຍົກເລີກ, ເຮົາຢາກຍົກເລີກການໃສ່ລະຫັດຜ່ານກ່ອນເຂົ້າເອກະສານ, ໃຫ້ເຮົາກົດໄປທີ່ File ເໝືອນເດີມ. ເລືອກ Info ອີກຄັ້ງ. ກົດຕົວ Protect Document ທີ່ເປັນສີເຫຼືອງໜຶ່ງຄັ້ງ. ເລືອກ Encrypt with Password. ຈາກນັ້ນໃຫ້ເຮົາລົບ password ທັງໝົດອອກ. ລົບອອກແລ້ວກົດໂອເຄ. ກົດເຊບອີກໜຶ່ງທີ. ເມື່ອເຮົາເຂົ້າເອກະສານ, ມັນກໍຈະບໍ່ມີ password ລະເນາະ. ເພື່ອນໆກໍສາມາດນຳເອົາວິທີນີ້ໄປປັບໃຊ້ກັນໄດ້. ຫວັງວ່າຈະເປັນປະໂຫຍດໃຫ້ກັບເພື່ອນໆ ແລະ ຄລິບນີ້ສັກກໍຂໍໂຕລາໄປກ່ອນ.